ສະບາຍດີອ້າຍໆເອີຍໆນ້ອງໆທຸກຄົນເນາະ, ມື້ນີ້ເນາະ ກໍຄືຂ້ອຍຊິມາສອນໃນການເປີດບັນຊີເທຣດ, ບັນຊີເທຣດກໍຄືບັນຊີບິດເທຣດເນາະ ທີ່ວ່າເຮົາຈະໃຊ້ໃນການເທຣດສ້າງເກັງກຳໄລນຳກັນເນາະ. ມື້ນີ້ກໍມາເບິ່ງນຳກັນເນາະວ່າ ມີຂັ້ນຕອນແບບໃດໃນການສະໝັກເນາະ. ໜຶ່ງ ກໍຄືຢາກໃຫ້ອ້າຍໆເອີຍໆນ້ອງໆທຸກຄົນ ກໍຄືໂຫຼດມາ ກໍຄືແອັບຈີເມວໂຕນີ້ເນາະ, ໃຫ້ໂຫຼດປະໄວ້ເລີຍເນາະ ໃຫ້ມັນຕິດໃນເຄື່ອງໄວ້ ແລ້ວມາໂຫຼດໂຕນີ້ນີ້ອີກຄັ້ງໜຶ່ງເນາະ ກໍຄືແອັບ 2FA ເນາະ, ເພາະວ່າທ້າຍໆເນາະ ກໍຄືຂ້ອຍຊິສອນໃນການສະໝັກເນາະ, ສອນໃນການສະໝັກເປີດ 2FA ເນາະ. ໂຫຼດປະໄວ້ເລີຍ ຮູບດາວນີ້ເນາະ, ແລ້ວກໍຄືແອັບກູເກີນມີດນີ້ເນາະ, ໂຕນີ້ກໍຄືໂຫຼດປະໄວ້ເລີຍເນາະ ເພາະວ່າມັນເປັນແອັບທີ່ວ່າໃຊ້ໃນການເຂົ້າມີດຕິງແຊສອນຂອງທີມງານເນາະ. ກໍໃຫ້ໂຫຼດໄວ້ເລີຍ ສາມແອັບນີ້ໂຫຼດປະໄວ້ເນາະ. ພໍໂຫຼດສຳເລັດແລ້ວກໍໃຫ້ບາດນີ້ເຂົ້າໄປຈີເມວເນາະ, ເຂົ້າໄປຈີເມວປຶບ ສຳລັບຜູ້ໃດເນາະທີ່ວ່າບໍ່ຮູ້ເນາະວິທີສ້າງຈີເມວໃໝ່ເນາະ ວ່າຊິສ້າງແບບໃດເນາະ ກໍສາມາດຄລິກເບິ່ງຄລິບດ້ານເທິງນີ້ໄດ້ເນາະ, ເພາະວ່າຂ້ອຍຈະເອົາຄລິບດ້ານເທິງປະແປະໄວ້ເທິງນີ້ເນາະ, ບໍ່ ມັນໂຊຂຶ້ນມາຫັ້ນ ກໍສາມາດຄລິກເຂົ້າໄປເບິ່ງໄດ້ເນາະ ການສ້າງຈີເມວເນາະ. ຄັນວ່າໃຜບໍ່ເຄີຍສ້າງຈັກເທື່ອເນາະ ກໍເບິ່ງຄລິບນັ້ນຄືນໄດ້ເນາະ. ແລ້ວບັດນີ້ກໍຄືເຮົາສ້າງສຳເລັດມາແລ້ວເນາະ, ມັນກໍຈະໄດ້ໜ້າຕາແບບນີ້ມາ. ແລ້ວໃຫ້ຄລິກເຂົ້າໄປໂປຣໄຟລ໌ເນາະ, ເພາະວ່າເຮົາຊິເຂົ້າໄປຄັດລອກເອົາຈີເມວເນາະ, ເຂົ້າໄປຈັດການບັນຊີນີ້ເນາະ. ແລ້ວເຂົ້າມາຂໍ້ມູນສ່ວນບຸກຄົນນີ້ເນາະ, ແລ້ວໃຫ້ທຸກຄົນນັ້ນເລື່ອນຂຶ້ນໄປເນາະ, ໃຫ້ມາຄຳວ່າຂໍ້ມູນຕິດຕໍ່ອີເມວເນາະ, ເຮົາຄລິກເຂົ້າໄປເລີຍ. ລໍຖ້າຈັກໜ້ອຍເນາະ. ແລ້ວບາດນີ້ຄັດລອກເອົາຈີເມວຍາວໆນີ້ເນາະ, ຈ້ຳໃສ່ຈີເມວນີ້ດົນໆ ເຫັນບໍ່? ມັນຈະຂຶ້ນມາແບບນີ້, ເລື່ອນເອົາໃຫ້ມັນເບິດນີ້ເນາະ, ແລ້ວກໍຄັດລອກເອົາ. ແລ້ວໃຫ້ກົດກັບເນາະ, ກົດກັບເລີຍ ໃຫ້ມັນຢູ່ໜ້າຫຼັກນີ້ເນາະ, ແລ້ວຄລິກອອກບາດນີ້ນະ. ຄລິກອອກແລ້ວເຂົ້າໄປເນາະ, ກໍຄືເອີ້ນວ່າຂ້ອຍຊິມີລິງແບບນີ້ໃຫ້ເນາະ, ລິງໃນການເປີດບັນຊີເທຣດເນາະ, ລິງເປີດບັນຊີເທຣດແບບນີ້ ແບບນີ້ແຫຼະທີ່ວ່າຂ້ອຍສົ່ງໃຫ້ເນາະ. ກະຄັນວ່າຜູ້ໃດທີ່ວ່າຍັງບໍ່ຮູ້ວິທີສະໝັກ ກະໃຫ້ເບິ່ງຄລິບຕົວຢ່າງນີ້ກ່ອນ, ກະເປັນຄລິບນີ້ນີ້ແຫຼະເນາະ ໃນການສອນສະໝັກເນາະ, ກະເບິ່ງຄລິບແລ້ວກະເຮັດຕາມຄລິບນີ້ເນາະ. ແຕ່ວ່າໂຕນີ້ເປັນລິງເກົ່າໜຶ່ງເນາະ, ດຽວຂ້ອຍເຂົ້າໄປລິງໃໝ່. ລິງໂຕນີ້ເນາະ ເຫັນບໍ່? ລິງການສະໝັກບັນຊີທີ່ບິດເທຣດເນາະ, ກໍເຂົ້າໄປລິງນີ້ເລີຍ. ຄລິກເຂົ້າໄປປຶບ ມັນຈະເດ້ງເຂົ້າໄປອັນກູເກີນໂຄຣມເນາະ, ກູເກີນໂຄຣມ. ແລ້ວມັນມາໜ້ານີ້ເນາະ, ຄັນວ່າອ້າຍໆເອີຍໆທຸກຄົນເນາະ ບໍ່ເຂົ້າໃຈພາສາອັງກິດເນາະ, ຜູ້ທີ່ວ່າບໍ່ເກັ່ງພາສາອັງກິດກໍຄລິກໄມ້ຄູນອອກກ່ອນ. ແລ້ວເລື່ອນຂຶ້ນໄປລຸ່ມສຸດເລີຍເນາະ, ເລື່ອນໄປລຸ່ມສຸດເລີຍ. ແລ້ວມາປ່ຽນພາສາມັນນີ້ກ່ອນເນາະ ໃຫ້ເປັນພາສາລາວ ເຮົາຈຶ່ງເຂົ້າໃຈງ່າຍເນາະ. ແລ້ວບາດນີ້ຄລິກເຂົ້າໄປລິງອີກບາດໜຶ່ງເນາະ, ຄລິກກົດກັບແບບນີ້ ແລ້ວເຂົ້າມາລິງນີ້ອີກຄັ້ງໜຶ່ງ, ລິງທີ່ວ່າຂ້ອຍສົ່ງໃຫ້ເນາະ, ເຂົ້າມາເດ ມັນກໍຈະເດ້ງມາແບບນີ້ ກໍເປັນພາສາລາວໃຫ້ເຮົາເນາະ. ແລ້ວຊ່ອງທຳອິດກໍຄືປ້ອນອີເມວໃສ່ເນາະ, ອີເມວທີ່ວ່າເຮົາໄດ້ຄັດລອກມາເນາະ, ວາງໃສ່ ອີເມວທີ່ວ່າຄັດລອກມາມື້ຕະກີ້ຫັ້ນເນາະ, ຄັດລອກມາແລ້ວກໍວາງໃສ່. ໂຕນີ້ກໍຄືພາສເວີດເນາະ, ກໍຄືໂຕນີ້ເຮົາຕັ້ງໃໝ່ເນາະ, ຕັ້ງໃໝ່ກໍຄືແບບຕັ້ງແລ້ວຕ້ອງຈື່ເນາະ. ສຳລັບໂຕນີ້ຕັ້ງແບບໃດກໍໄດ້, ຕັ້ງແລ້ວໃຫ້ມັນຈື່ເນາະ. ສຳລັບຂ້ອຍຊິຕັ້ງແບບນີ້ເນາະ, ກໍຄືໃສ່ຕົວເລກແລ້ວກໍອັງກິດເນາະ. ແບບນີ້ກໍໄດ້ຄືກັນເນາະ. ແລ້ວໂຕນີ້ກໍຄືຊື່ຫຼິ້ນເນາະ, ຊື່ຫຼິ້ນນີ້ກໍຄືຕັ້ງເປັນຊື່ຂອງເຮົາເລີຍເນາະ, ຊື່ພາສາອັງກິດຕາມດ້ວຍຕົວເລກທາງຫຼັງເນາະ, ເຮົາຊິໃສ່ແບບໃດກໍໄດ້ ແບບນີ້ເນາະ. ແລ້ວລະຫັດອ້າງອີງນີ້ເນ ຫຼືວ່າລະຫັດແນະນຳເນາະ, ສຳລັບຜູ້ໃດທີ່ວ່າເປັນມືໃໝ່ແລ້ວບໍ່ໄດ້ສະໝັກຜ່ານລິງນະ, ກໍຄືໃຫ້ໃສ່ລະຫັດແບບນີ້ເນາະ, ກໍຄືໂຕທີ່ວ່າຂ້ອຍໂຊຂຶ້ນໜ້າຈໍໂຕນີ້ເລີຍເນາະ. ໃຫ້ທຸກຄົນນັ້ນເສີລະຫັດໂຕນີ້ເນາະ, ເວລາເສີໄປປຶບ ທຸກຄົນກໍຈະມີສິດພິເສດເນາະ ທີ່ວ່າຈະສາມາດເຂົ້າມາຮຽນຮູ້ໃນກຸ່ມເນາະ ແລະ ກໍສາມາດປຶກສາໄດ້ຕະຫຼອດ 24 ຊົ່ວໂມງເລີຍເນາະ. ຄັນຜູ້ໃດໃສ່ລະຫັດນີ້ເນາະ ແລ້ວກໍຈະມີການດຶງເຂົ້າກຸ່ມໄປຮຽນຮູ້ຢູ່ໃນກຸ່ມໄດ້ເນາະ, ເພາະວ່າຈະມີການແຊການສອນໃຫ້. ແຕ່ວ່າຄັນຜູ້ໃດສະໝັກຜ່ານລິງແລ້ວກໍບໍ່ຕ້ອງປ່ຽນເນາະ, ຜູ້ໃດເຂົ້າຜ່ານລິງແລ້ວກໍບໍ່ຕ້ອງປ່ຽນເລີຍ, ແລ້ວກົດລົງທະບຽນເນາະ ບາດນີ້ເນາະ. ໂອເຄ ຄັນວ່າມັນຂຶ້ນມາແບບນີ້ກໍໃຫ້ກົດບັນທຶກເລີຍເນາະ. ຕອນນີ້ລະຫັດມັນໄດ້ສົ່ງໄປທາງຈີເມວເນາະ, ໃຫ້ເຮົາເຂົ້າໄປແອັບຈີເມວບາດນີ້ນະ, ຄລິກກັບເຂົ້າໄປແອັບຈີເມວ ເຫັນບໍ່ ມັນແຈ້ງມາຫາເຮົາລະ, ຄລິກເຂົ້າໄປ. ລໍຖ້າຈັກໜ້ອຍ ປຶບເດ ມັນກໍຈະແຈ້ງມາໜ້າຫຼັກຂອງເຮົາເນາະ, ແລ້ວກໍຄລິກເຂົ້າໄປ ແລ້ວກໍກົດຕົວສີ່ຫຼ່ຽມນີ້ເລີຍເນາະ, ກົດ ໂຕສີເຫຼືອງໃຫຍ່ໆນີ້ແຫຼະ ແລ້ວກໍເລືອກເບຣົາເຊີທີ່ວ່າຈະເປີດເນາະ ເລືອກເບຣົາເຊີ Google Chrome ເນາະ. ເດ ເອີ້ນວ່າບັນຊີຂອງທ່ານໄດ້ຖືກເປີດໃຊ້ງານໄປແລ້ວເນາະ. ບາດນີ້ກໍມີແຕ່ປ້ອນອີເມວໃສ່ເນາະ ອີເມວທີ່ວ່າເຮົາລົງທະບຽນມື້ຕະກີ້ຫັ້ນແຫຼະ ທີ່ວ່າຄັດລອກມາມື້ຕະກີ້ຫັ້ນແຫຼະເນາະ. ວາງໃສ່ ແລ້ວລະຫັດຜ່ານບາດນີ້ເນາະ ລະຫັດຜ່ານກໍຄືໂຕທີ່ວ່າເຮົາຕັ້ງມື້ຕະກີ້ຫັ້ນເນາະ ລະຫັດຜ່ານໂຕທີ່ວ່າເຮົາຕັ້ງມື້ຕະກີ້ຫັ້ນເດ ເຫັນບໍ່? ລະຫັດຜ່ານທີ່ວ່າຕັ້ງມື້ກີ້ຫັ້ນເນາະ ຜູ້ໃດທີ່ວ່າບໍ່ໄດ້ແຄປໄວ້ນະ ກະແນະນຳໃຫ້ແຄປໄວ້ກ່ອນເນາະ ກ່ອນທີ່ວ່າຈະລົງທະບຽນເນາະ. ແລ້ວກະກົດເຂົ້າສູ່ລະບົບ ເດ ມັນກະຈະສາມາດເຂົ້າມາສູ່ລະບົບເປັນທີ່ສຳເລັດແລ້ວເນາະ ຕອນນີ້ເນາະ. ບາດນີ້ເຮົາກະຈະໄປເປີດ 2FA ພ້ອມເລີຍເນາະ ເປັນລະຫັດຄວາມປອດໄພຂອງບັນຊີເຮົາເນາະ. ໃຫ້ຄລິກເຂົ້າໄປອັນສາມຂີດອັນເທິງນີ້ ແລ້ວໃຫ້ຄລິກເຂົ້າໄປຊື່ຫຼິ້ນເນາະ ຊື່ຫຼິ້ນນີ້ ແລ້ວບາດນີ້ເລື່ອນຂຶ້ນໄປເນາະ ໃຫ້ເລື່ອນຂຶ້ນໄປລຸ່ມສຸດເລີຍເນາະ ເຫັນບໍ່? ມັນຈະມີຄຳວ່າເປີດ 2FA ເນາະ ຕ້ອງເປີດ 2FA ເພື່ອຖອນເງິນ ຫຼື ອັບເດດປ້ອງກັນຄວາມປອດໄພເນາະ. ໂຕນີ້ເຮົາຕ້ອງເປີດໄວ້ເນາະ ເປີດໄປເລີຍ ກົດເປີດປຶບ ແລ້ວບາດນີ້ໃຫ້ແຄປ QR ໂຕນີ້ໄວ້ເນາະ ແຄປ QR ນີ້ໄວ້. ສາເຫດທີ່ວ່າແຄປໄວ້ກໍຄືເວລາເຮົາລືມ 2FA ບໍ່ເນາະ ເວລາເຮົາລົບແອັບ 2FA ບໍ່ ເຮົາກໍສາມາດກູ້ຄືນມາໄດ້ ໂດຍທີ່ວ່າເຮົາສະແກນເອົາ QR ໂຕນີ້ເນາະ. ແລ້ວບາດນີ້ໃຫ້ທຸກຄົນນັ້ນມາປ້ອນລະຫັດຜ່ານນີ້ກ່ອນເນາະ. ລະຫັດຜ່ານໂຕນີ້ກໍຄືລະຫັດທີ່ວ່າເຂົ້າສູ່ລະບົບມື້ຕະກີ້ນີ້ເນາະ ລະຫັດລັອກອິນມື້ກີ້ນະ ເຮົາກໍໃສ່ໄປເລີຍ ໃສ່ໃຫ້ມັນຖືກເນາະ ໃສ່ໃຫ້ມັນຖືກ. ແລ້ວບາດນີ້ໃຫ້ຄັດລອກເອົາໂຕລິງຍາວໆເນາະ ພາສາອັງກິດພິມໃຫຍ່ເນາະ ຄັດລອກເອົາເລີຍ. ຄັດລອກເອົາປຶບ ແລ້ວໃຫ້ຄລິກອອກເນາະ ບາດນີ້ຄລິກອອກຈາກໂຕນີ້ ແລ້ວເຂົ້າໄປແອັບ 2FA ເນາະ ເຫັນບໍ່? ບາດນີ້ເຮົາຈະໄດ້ມາໃຊ້ງານ 2FA ແລ້ວເນາະ ເຮົາກໍຄລິກເຂົ້າໄປແອັບ 2FA ແລ້ວກໍຄືໃຫ້ຄລິກໝາຍບວກດ້ານລຸ່ມເນາະ ຄັນວ່າຜູ້ໃດທີ່ວ່າໂຫຼດມາໃໝ່ໆ ມັນຈະໃຫ້ຄຳວ່າໃສ່ລະຫັດຢູ່ເຄິ່ງໆນີ້ເລີຍແຫຼະ ໃສ່ລະຫັດເນາະ. ມັນກໍຄລິກໝາຍບວກດ້ານລຸ່ມນີ້ ໃສ່ລະຫັດ ມັນກໍຈະຂຶ້ນມາແບບນີ້ເນາະ ກໍຄືໃຫ້ຄລິກຄຳວ່າປ້ອນຄີການຕັ້ງຄ່າເນາະ. ໂຕນີ້ກໍຄືຕັ້ງຊື່ເນາະ ໂຕນີ້ຕັ້ງຊື່ ເຮົາຕັ້ງແນວໃດກໍໄດ້ ຕັ້ງຕາມໃຈເລີຍ. ໂຕນີ້ເປັນລະຫັດຜ່ານເນາະ ຫຼືວ່າລະຫັດທີ່ວ່າເຮົາຄັດລອກຍາວໆມາເມື່ອກີ້ຫັ້ນແຫຼະ ເອົາມາວາງໃສ່ເນາະ ແລ້ວກົດເພີ່ມ. ເດ ມັນກໍຈະໄດ້ລະຫັດ 2FA ຂຶ້ນມາເນາະ ຢູ່ລຸ່ມນີ້ ເຫັນບໍ່? ມັນຈະໄດ້ລະຫັດ 2FA ຂຶ້ນມາຢູ່ລຸ່ມນີ້. ແລ້ວບັດນີ້ກໍຄືໃຫ້ເຂົ້າໄປ Bitrade ອີກຄັ້ງໜຶ່ງເນາະ ເຂົ້າໄປ Bitrade. ບັດນີ້ໃຫ້ໄປກົດສົ່ງລະຫັດໂຕນີ້ເນາະ ສົ່ງລະຫັດປຶບ ສົ່ງໄປເນາະ. ແລ້ວບັດນີ້ຄລິກອອກເນາະ ມັນຈະແຈ້ງລະຫັດມາທາງອີເມວຂອງເຮົາ ໃຫ້ເຮົາເຂົ້າໄປອີເມວເນາະ ເຂົ້າໄປອີເມວນີ້ ໃຫ້ຄລິກກັບບາດໜຶ່ງ ແລ້ວປັດຣີເຊັດເນາະ. ເຫັນບໍ່? ມັນຈະແຈ້ງລະຫັດແບບນີ້ຂຶ້ນມາເນາະ ແຈ້ງຂໍ້ຄວາມນີ້ເຂົ້າໄປເລີຍ ແລ້ວໃຫ້ມາຄັດລອກເອົາລະຫັດພິມໃຫຍ່ໆເນາະ ປະມານສອງ ສີ່ ຫົກໂຕນີ້ເນາະ ຄັດລອກຈ້ຳດົນໆ ຄັດລອກເອົາເລີຍ OWA3U ຫັ້ນນະເນາະ ຄັດລອກແລ້ວກໍເອົາໄປວາງໃສ່ເນາະ ເອົາມາວາງໃສ່ຊ່ອງນີ້ນີ້ເນາະ ລະຫັດຢືນຢັນນີ້. ແລ້ວບັດນີ້ໃຫ້ທຸກຄົນນັ້ນໄປເອົາລະຫັດ 2FA ມາໃສ່ເນາະ ລະຫັດ 2FA ທີ່ວ່າເຮົາເພີ່ມລ່າສຸດເນາະ ຄັນວ່າເວລາມັນໃກ້ຊິເບິດນະ ກໍບໍ່ຟ້າວເອົາ ໃຫ້ມັນໝົດເວລາແລ້ວຈຶ່ງຄ່ອຍເອົາໃໝ່ ເພາະວ່າມັນຈະຣີເຊັດໃໝ່ຕະຫຼອດເນາະ. ແລ້ວໃຫ້ຄລິກເອົາບາດໜຶ່ງເນາະ ຄລິກປຶບ ແລ້ວກໍໃຫ້ເອົາໄປວາງໃສ່ບ່ອນລະຫັດ 2FA ເນາະ ວາງໃສ່ແລ້ວກໍກົດເປີດເລີຍເນາະ ມັນຈະມີຄຳວ່າເປີດຢູ່ລຸ່ມນີ້ ແລ້ວກໍກົດເປີດປຶບ ເດ ເອີ້ນວ່າເປີດລະຫັດ ກໍເອີ້ນວ່າເປີດລະຫັດ 2FA ເອີ້ນວ່າຜ່ານໄປລຽບຮ້ອຍເນາະ. ອັນນີ້ຄືຂັ້ນຕອນໃນການເປີດເນາະ ກໍບໍ່ໄດ້ຍາກເນາະ. ບັດນີ້ກໍສາມາດເທຣດໄດ້ເລີຍເນາະ ສາມາດເທຣດໄດ້ເລີຍ ເຂົ້າໄປການຊື້ຂາຍນີ້. ແລ້ວຄັນວ່າເຮົາຢາກຝຶກເງິນເດໂມ ກໍຄລິກເຂົ້າໄປບັນຊີຈິງນີ້ເນາະ ຝຶກເງິນເດໂມ ແລ້ວກໍເຂົ້າໄປບັນຊີເດໂມເນາະ. ແລ້ວໃຫ້ກົດຣີເຊັດບາດໜຶ່ງເນາະ ເພື່ອໃຫ້ມັນເງິນເດໂມຂຶ້ນມາເນາະ ກົດຣີເຊັດຂຶ້ນມາເດ ມັນກໍຈະໄດ້ເງິນມາເນາະ ກໍຄື 1000 USDT ເນາະ ເປັນເງິນເດໂມ. ກະຂັ້ນຕອນເປີດບັນຊີເທຣດກະງ່າຍໆປະມານນີ້ເນາະ. ຫວັງວ່າທຸກຄົນນັ້ນຈະເຮັດໄດ້ເນາະ ຜູ້ໃດທີ່ວ່າເຮັດບໍ່ໄດ້ກໍມີແຕ່ເບິ່ງຄລິບຄືນອີກຄັ້ງໜຶ່ງເນາະ ຫຼືວ່າທັກຫາສ່ວນໂຕເນາະ ປະມານນີ້ເດີເນາະ. ກ່ອນອື່ນກໍຢ່າລືມເນາະ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ.